ສະບາຍດີ, ຄລິບນີ້ເປັນຄລິບບອກວິທີການໄປສອບເສັງໃບຂັບຂີ່ຢູ່ຕໍ່ໜ້າຄອມ. ເມື່ອທ່ານໄດ້ຢັ້ງຢືນຊື່ ແລະ ນາມສະກຸນວ່າເປັນຕົວທ່ານເອງແລ້ວ, ທາງຄະນະກຳມະການຈະທຳການເຂົ້າລະບົບໃຫ້ທ່ານ. ເມື່ອທຳການຄລິກແລ້ວ, ລະບົບຈະທຳການຖ່າຍຮູບທ່ານໜຶ່ງຮູບ. ຮູບຂອງທ່ານຈະຢູ່ທາງເບື້ອງຂວານີ້. ເຮົາມາເບິ່ງລາຍລະອຽດຂອງໜ້າໂປຣແກຣມວ່າມີຫຍັງແດ່. ໝາຍເລກຂໍ້ທີ່ຢູ່ເບື້ອງຊ້າຍມືນີ້ ຄືຂໍ້ທີ່ທ່ານຈະຕ້ອງໄດ້ເຮັດ. ຂໍ້ທີ 1 ຫຼື ສີເຫຼືອງໆ ເປັນຂໍ້ທີ່ກຳລັງຮອດ, ແຕ່ຖ້າເປັນສີຂາວ ຍັງບໍ່ທັນເຖິງຂໍ້ນັ້ນ ແລະ ຕົວຄຳວ່າກັບນີ້ ສຳລັບກັບຄືນ ເມື່ອເຮົາຢາກຈະມາແກ້ໄຂທີ່ເຮົາວ່າຄິດວ່າບໍ່ຖືກ. ຂໍ້ ກ ຂໍ້ ຂ ຂໍ້ ງ ສີແດງນີ້ ຈະໃຫ້ເຮົາເລືອກຄຳຕອບທີ່ທ່ານຄິດວ່າຖືກຕ້ອງທີ່ສຸດ. ສຳລັບຕົວນີ້ຄືຂ້າມໄປຂໍ້ຖັດໄປ. ເມື່ອເຂົ້າມາໜ້າໂປຣແກຣມຈະເຫັນວ່າຈະມີເວລານັບຖອຍຫຼັງ. ເມື່ອໂປຣແກຣມເລີ່ມເຂົ້າລະບົບ, ເວລາຈະນັບຖອຍຫຼັງທັນທີ ແລະ ຖ້າຄຳຖາມຍັງເຫຼືອອີກຈັກຂໍ້ກໍຕາມ ແລ້ວເວລາໝົດ, ຄຳຖາມທີ່ເຫຼືອທັງໝົດຈະຖືວ່າຜິດໝົດເລີຍ. ເຮົາລອງມາເບິ່ງວ່າກໍລະນີເຮົາຄລິກປຸບ ຈະມີການຖ່າຍຮູບເລີຍ, ກໍຄືການຢັ້ງຢືນເຮົາຄລິກຄຳຕອບນັ້ນ. ເມື່ອທຳການຄລິກເບິ່ງຂໍ້ 1 ກໍລະນີເຮົາຄລິກຂໍ້ ກ ໄກ່ ຈາກຂໍ້ທີ່ເປັນສີເຫຼືອງເບື້ອງຊ້າຍມືກໍຈະເປັນສີຂຽວ. ເຮົາຈະຕ້ອງເຮັດແນວນີ້ໄປທຸກຂໍ້. ເມື່ອເຮົາທຳການຄລິກຂໍ້ຕໍ່ໄປ, ລະບົບຈະທຳການຖ່າຍຮູບ ແລະ ຂໍ້ກໍຈະເປັນສີຂຽວ ພ້ອມກັບມີຄຳຕອບທີ່ເຮົາໄດ້ເລືອກຄື ຂໍ້ 1 ກ ໄກ່ ຂໍ້ 2 ຂ ໄຂ່ ນັ້ນເອງ. ຖ້າເຮົາເຮັດຈັ່ງຊີ້ໄປໃຫ້ຈົນເຖິງຄົບທຸກຂໍ້ຕາມທີ່ເຮົາໄດ້ລົງທະບຽນໄວ້ນັ້ນ, ແລ້ວຈະມີຮູບຂຶ້ນມາອີກຮູບໜຶ່ງເພື່ອຈະສົ່ງຄຳຕອບນັ້ນເອງ. ທ່ານໝັ້ນໃຈວ່າເປັນຄຳຕອບທີ່ທ່ານໄດ້ຕອບຖືກທຸກຂໍ້ແລ້ວ, ໃຫ້ທ່ານທຳການບີບສົ່ງໄປໄດ້ເລີຍ. ຈະເຫັນໄດ້ວ່າທຸກໆຂໍ້ທີ່ເຮົາທຳການບີບນັ້ນ ຈະມີການຖ່າຍຮູບທຸກໆເທື່ອເລີຍ. ເມື່ອທ່ານໝັ້ນໃຈແລ້ວໃຫ້ບີບເລີຍ. ເມື່ອບີບແລ້ວຈະເຫັນໄດ້ວ່າ ທາງລະບົບຈະແຈ້ງກັບທ່ານມາວ່າ ທ່ານຜິດຈັກຂໍ້, ທັງໝົດນັ້ນຜ່ານຫຼືຕົກ. ເມື່ອທຳການສົ່ງມາແລ້ວບໍ່ສາມາດແກ້ໄຂໄດ້, ຜ່ານກໍຄືຜ່ານ, ຕົກກໍຄືຕົກ. ນີ້ຄືວິທີການນຳໃຊ້ໂປຣແກຣມ. ສຳລັບຄລິບນີ້ກໍຂໍຂອບໃຈ. ເຂົ້າໄປເບິ່ງເຕັກນິກການນຳໃຊ້ເສັງໄດ້ອີກໃນຄລິບຕໍ່ໄປ. ຂໍຂອບໃຈ.